ມື້ນີ້ເຮົາຊິມາເວົ້າເລື່ອງນ້ຳຖ້ວມຫຼວງນ້ຳທາເນາະ ນ້ຳເຂື່ອນຫຼວງນ້ຳທາ. ໄປເຫັນວິດີໂອແລ້ວກໍສົງສານພວກເຂົາເຈົ້າເນາະ ທີ່ຖືກນ້ຳຖ້ວມ. ແຕ່ອີ່ຕົນນີ້ແຫຼະກໍດີ ຄົນຕາຍນຳກໍມີ ເຂື່ອນຫຼວງນ້ຳທາ 3 ຫັ້ນເນາະ ທັງໄມ້ ກິ່ງໄມ້ ໄປ ຫຍ້າໄປຕັນຮູລະບາຍ ລະບາຍບໍ່ທັນ ເປັນຫ່ວງເປັນໃຍເນາະ. ດຽວເຮົາພາໄປເບິ່ງຄລິບເລີຍເນາະ. ຖ້ວມບ່ອນທາງເຂົ້າໂຮງໝໍລະ. ໂອ້ຍ ນ້ຳຄ້າງຍັງມາ ອອກມາ. ບັນທຶກເດີ ເຫດການນ້ຳຖ້ວມຫຼວງນ້ຳທາ ຄັ້ງວັນທີ 9 ເດືອນ 9 2024 ນ້ຳຖ້ວມສາຍນ້ຳທາເລີຍນີ້ນະ ນ້ຳໄຫຼທະລຸເຂົ້າມາຖ້ວມໃຫຍ່ທີ່ສຸດເປັນຄັ້ງປະຫວັດສາດ. ເນາະ ໄປເບິ່ງຄລິບກັນແລ້ວ ໂອ້ຍ ຕາສົງສານຄືກັນເນາະ. ຝາກເປັນກຳລັງໃຈໃຫ້ພີ່ນ້ອງຫຼວງນ້ຳທາເນາະ ແລ້ວກໍສູ້ໆຜ່ານວິກິດຄັ້ງນີ້ໄປໃຫ້ໄດ້ເນາະ.